ສວນໄດ້ເນາະ. ມາວິເຄາະການນຳກັນເນາະ. ສຳລັບຫຼຽນຄຣິບໂຕເນາະ ແຕ່ລະຫຼຽນມັນກະຄ່ອນຂ້າງທີ່ຈະເປັນແນວໂນ້ມຂາຂຶ້ນເນາະ ແຕ່ວ່າບໍ່ເປັນເທຣນງາມເນາະ ບໍ່ເປັນເທຣນງາມປານໃດ. ເຮົາກໍເບິ່ງຫຼາຍໆກາບເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຂ້ອຍຕັດສິນໃຈແລ້ວເນາະ ຈະເທຣດກັບຂອງທອງຄຳເດີ. ຮອບນີ້ເອົາຕົ້ນທຶນມາ 400 ຫຼຽນເດີທຸກຄົນເດີເນາະ. ເຮົາແບ່ງອອກມາຈາກກະເປົານີ້ 400 ຫຼຽນເທົ່ານັ້ນເນາະ. ດຽວເຮົາຈະມາເກັບເອົາ 10 ຫາ 20 ເປີເຊັນ. ຄືມື້ນີ້ນີ້ຂ້ອຍມີກຳໄລມາແດ່ແລ້ວເນາະ ກໍເລີຍຊິມາເກັບເອົາອີກໜ້ອຍໜຶ່ງເນາະ. ມາ ບໍ່ວ່າຈະເປັນມືເກົ່າ ຫຼືວ່າມືໃໝ່ເນາະ ເຂົ້າມາວິເຄາະກາບນຳຂ້ອຍໄດ້ທຸກຄົນເນາະ. ສຳລັບອິນດິເຄເຕີເນັດວອລຸມນີ້ກະຈະໃຊ້ໄດ້ຜົນໃນຊ່ວງທີ່ເປັນໄຊເວເນາະ. ຫຼັກໆຂ້ອຍຈະເບິ່ງຕາມແນວໂນ້ມເດີທຸກຄົນເດີ ເບິ່ງຕາມແນວໂນ້ມເນາະ. ສອງອິນດິເຄເຕີໂຕນີ້ເນາະ ອິນດິເຄເຕີໂຕນີ້ເນາະ ສອງເສັ້ນໂຕນີ້ເດີທຸກຄົນເດີ ເຫັນບໍ່? ຖ້າວ່າເສັ້ນສີສົ້ມໂຕນີ້ເນາະ ມັນຈະມີຄ່ານີ້ໄວເນາະ ໄວກວ່າເສັ້ນສີຟ້າ ມັນກໍເລີຍເຮັດໃຫ້ມີການຕັດກັນລົງມາເນາະ. ຫຼັງຈາກທີ່ເສັ້ນໂຕນີ້ຕັດລົງມາ ຂ້ອຍຈະຕາມຂາຍເນາະ ຕາມຂາຍ ຕາມຂາຍ ມັນຈະເປັນແນວໂນ້ມຂາລົງເນາະ. ຖ້າວ່າເສັ້ນສີສົ້ມຕັດເສັ້ນສີຟ້າຂຶ້ນໄປ ເຮົາຈະຕາມຊື້ ເຫັນບໍ່? ຖ້າວ່າເຮົາເຂົ້າມາຕາມຊື້ໃນໂຊນນີ້ເນາະ ເຮົາຈະທຳກຳໄລໄດ້ແບບງາມໆເລີຍເນາະ. ມາ ຂ້ອຍຈະໄປອໍເດີລະ 11 ຫຼຽນເດີທຸກຄົນເດີເນາະ. ຕົ້ນທຶນ 400 ຂ້ອຍຈະບໍລິຫານໃຫ້ໄດ້ປະມານຫ້າໄມ້ເນາະ. ຢ່າງໜ້ອຍເຮົາກໍຕ້ອງບໍລິຫານທຶນຂອງເຮົາໃຫ້ຄູນໄດ້ຫ້າໄມ້ເນາະ. ມັນບໍ່ມີຄຳວ່າ 100 ເປີເຊັນເດ້ເນາະ ບໍ່ໝາຍຄວາມວ່າເຮົາຊິອໍອິນໃສ່ເລີຍເນາະ. ສະບາຍດີອາຈານບັນນາ. ສະບາຍດີເດີ. ມາ ອາຈານເກົາຫຼີ ອອກອໍເດີແລ້ວ. ໂອເຄ ຍັງ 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 ຕ້ອງໃຈເຢັນໆເນາະ ກ່ອນທີ່ວ່າຈະອອກອໍເດີໄປ ຕ້ອງວິເຄາະເບິ່ງດີໆ. ມາທຸກຄົນເນາະ ຕາມໄດ້ສວນໄດ້ເດີ ໃຜທີ່ ຂຶ້ນຄວາມງາມເລີຍ ບໍ່ໄດ້ເຂົ້າມື້ກີ້ນີ້. ແມ່ນໆເນາະ ເຂົ້າມາບໍ່ທັນເນາະ. ໃຜທີ່ຢາກເທຣດຕາມ ຕາມໄດ້ສວນໄດ້ເດີທຸກຄົນເດີເນາະ ວິເຄາະໄປນຳກັນເດີ. ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົວເອງເນາະ. ແມ່ນໆ ເທຣດກັບທອງຄຳເດີ ສຳລັບຮອບນີ້ເນາະ. ມາ ດຽວເບິ່ງອໍເດີຕໍ່ໄປເນາະ. ໂອ້ ແທ່ງທຽນພັກໂຕ ໂອ້ ລົງມາແດງ ລົງມາແດງ ແດງພັກໂຕຂຽວປຶບເນາະ ລົງມາແດງຕໍ່ອີກ. ໂອ້ ງາມໆເລີຍ. ມາ ຖ້າວ່າມັນກະລົງມາແດງຄ່ອນຂ້າງທີ່ຈະຫຼາຍໄມ້ແລ້ວເນາະ. ສັງເກດເບິ່ງແທ່ງທຽນເດີທຸກຄົນເດີ. ຖ້າສົມມຸດວ່າແທ່ງທຽນມັນຫ່າງອອກຈາກສອງເສັ້ນໂຕນີ້ເນາະ ມັນຈະດຶງກັບຂຶ້ນໄປ ເຫັນບໍ່ເນາະ. ຖ້າມັນຂຶ້ນມາໃກ້ນີ້ກໍມີໂອກາດທີ່ຈະສະຫຼັບລົງໄປເປັນແດງໄດ້ອີກເນາະ. ມາທຸກຄົນເນາະ ອໍເດີນີ້ຈະເປັນອໍເດີແລກຂອງຂ້ອຍເນາະ. ມາວິເຄາະໄປນຳກັນເດີ ຕາມໄດ້ສວນໄດ້ເນາະ. ໂອເຄ ອໍເດີນີ້ຕາມຂາຍລົງມາ ຕາມຂາຍລົງມາເລີຍເນາະ. ມາ ສາເຫດທີ່ວ່າຕາມຂາຍເດີທຸກຄົນເດີເນາະ ອິນດິເຄເຕີຕົວນີ້ຕັດລົງມາ ມາ ອາດຈະເປັນແນວໂນ້ມຂາລົງໄດ້ເນາະ ແຕ່ວ່າອໍເດີນີ້ກະມີຄວາມສ່ຽງຢູ່ ເພາະວ່າມັນລົງມາແດງນີ້ຫຼາຍໄມ້ແລ້ວ. ຖ້າເຮົານັບເບິ່ງແທ່ງທຽນອອກຜົນເດີທຸກຄົນເດີ ແທ່ງນີ້ກະເປັນແດງເນາະ ແທ່ງນີ້ກະເປັນແດງ ເປັນແດງ ໂອ້ ແດງສາມໄມ້ເນາະ. ໂອເຄ ມາເບິ່ງນຳກັນວ່າມັນຊິລົງມາໄດ້ບໍ່. ໂອ້ ແຮງຊື້ແຮງຂາຍ ຈັ່ງໃດລູກ ອໍເດີແລກລົງມາໄດ້ບໍ່? ປຶບ ອຶບ ໂອ້ຍ ບໍ່ລົງມາຊ້ຳ. ໂອເຄທຸກຄົນເນາະ ສະແດງວ່າຂຶ້ນໄປ ໂອ້ ກັບຂຶ້ນໄປເສີຍເນາະ. ສະແດງວ່າແນວໂນ້ມຂາລົງນີ້ບໍ່ຍາວປານໃດທຸກຄົນເນາະ ອາດຈະເປັນໄຊເວໄດ້. ມາ ແຕ່ກະເຊື່ອໝັ້ນເດີ ແຕ່ກະເຊື່ອໝັ້ນວ່າມັນຕ້ອງມີແດງອີກແນ່ນອນເນາະ. ເຮົາຈະຄູນເງິນເປັນ 22 ແລະ ບໍ່ຕ້ອງຄິດຫຍັງຫຼາຍ ອໍເດີນີ້ທຸກຄົນ ຂ້ອຍຈະຕາມຂາຍອີກເດີ. ໃນເມື່ອໄດ້ຕາມຂາຍເນາະ ເຮົາຈະຕາມຂາຍໃຫ້ສຸດເລີຍເນາະ. ມາ ສວນຈັນອໍເດີນີ້ ຕາມໄດ້ສວນໄດ້ທຸກຄົນເນາະ. ໂອເຄ ດຽວມາເບິ່ງນຳກັນທຸກຄົນເນາະ. ຖ້າວ່າສ່ວນຫຼາຍແລ້ວເນາະ ໃນກໍລະນີທີ່ມັນຂຶ້ນເນາະ ມັນຂຶ້ນໄປສາມແທ່ງທຽນຂຽວຈັ່ງຊີ້ ມັນຈະລົງມາພັກໂຕ ມັນຈະລົງມາພັກໂຕແດງກ່ອນເນາະ ກ່ອນທີ່ວ່າມັນຈະຂຶ້ນໄປແມ່ນບໍ່? ເຂົາເອີ້ນວ່າເປັນແທ່ງທຽນພັກໂຕເນາະ. ສາມແທ່ງທຽນຂຽວເນາະ ລົງມາພັກໂຕແດງໜຶ່ງ ນິ່ງແດງໄວ້ກ່ອນລູກ. ໂອເຄ ແດງ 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 ໂອເຄ ສວຍ ຕາມໄດ້ສວນໄດ້ເດີທຸກຄົນເດີເນາະ. ໃຫ້ໝັ້ນໃຈໃນການວິເຄາະຂອງຕົນເອງເນາະ ບໍ່ວ່າທຸກຄົນຈະເທຣດຕາມຂ້ອຍ ຫຼືວ່າສວນຂ້ອຍເນາະ ສຸດທ້າຍແລ້ວຂ້ອຍກໍຢາກໃຫ້ທຸກຄົນມີກຳໄລນຳກັນເບິດເດີເນາະ. ບໍ່ຢາກໃຫ້ໃຜແບບຕິດລົບໃດ ຢາກໃຫ້ທຸກຄົນມີກຳໄລນຳກັນເນາະ. ໂອເຄ ປັບເງິນໄປກັນຕໍ່ເນາະ. ຖ້າເຮົາວິນແລ້ວ ເຮົາຈະກັບມາເດີນ 11 ຫຼຽນຄືເກົ່າເດີ ຄ່ອຍໆປັ່ນໄປເນາະ. ມາທຸກຄົນ ອໍເດີນີ້ຂ້ອຍຈະຕາມຂາຍອີກບາດໜຶ່ງເດີ ຕາມຂາຍ ຕາມຂາຍ. ໂອ້ ອໍເດີນີ້ຖ້າເປັນໄປໄດ້ກໍໃຫ້ຜ່ານກ່ອນເດີທຸກຄົນເດີເນາະ ຜ່ານກ່ອນກໍໄດ້. ມັນເປັນແທ່ງທຽນບໍ່ຊັດເຈນປານໃດເນາະ. ແຕ່ວ່າຂ້ອຍຈະເທຣດຕາມແນວໂນ້ມເດີເນາະ. ແນວໂນ້ມເປັນສ່ວນໃຫຍ່ເນາະ. ສັງເກດເບິ່ງແນວໂນ້ມແລ້ວເນາະ ຖ້າສົມມຸດວ່າເຮົາເຫັນວ່າ ຂ້ອຍຈະຍົກຕົວຢ່າງໃສ່ຕົວນີ້ເດີທຸກຄົນເດີ. ເຮົາສັງເກດເບິ່ງຈຸດນີ້ເນາະ ມັນເລີ່ມຂຶ້ນມາປະມານນີ້ແລ້ວທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາຕາມຊື້ເນາະ ເຮົາຕາມຊື້ຈົນກວ່າເສັ້ນຕົວນີ້ມັນຈະຫ່າງອອກຈາກກັນເນາະ. ເສັ້ນຕົວນີ້ມັນຫ່າງອອກຈາກກັນແລ້ວ ມັນເລີ່ມໂກ່ງແລ້ວເນາະ ເລີ່ມໂກ່ງແລ້ວ ເລີ່ມເປັນໄຊເວ ເຮົາຈັ່ງພັກກ່ອນເນາະ. ຄືຕົວນີ້ຄືກັນເນາະ ຄືຕົວນີ້ຄືກັນທີ່ຂ້ອຍເລີ່ມຕາມຂາຍເນາະ. ອໍເດີແລກມັນກະບໍ່ວິນເນາະ ອໍເດີແລກບໍ່ວິນ ແຕ່ວ່າບໍ່ເປັນຫຍັງເນາະ ຈຸດນີ້ມັນຕັດລົງມາແລ້ວເນາະ ຂ້ອຍຈະຕາມຂາຍອີກເນາະ. ບໍ່ວິນກະຕາມຂາຍຄູນເງິນຂຶ້ນໄປເນາະ ມັນກະວິນ ເຫັນບໍ່ເນາະ. ໂອເຄ ປັບເງິນໄປກັນຕໍ່. ມາທຸກຄົນເນາະ ອໍເດີນີ້ຂາຍອີກບາດໜຶ່ງ ຂາຍອີກກ່ອນບາດໜຶ່ງເດີ. ມາເບິ່ງນຳກັນເນາະ ແທ່ງທຽນນີ້ກະເປັນແທ່ງທຽນແດງນ້ອຍເນາະ ເປັນແທ່ງທຽນແດງນ້ອຍນີ້ກະ ມາເບິ່ງນຳກັນວ່າແຮງຂາຍຊິມາຫຼາຍສ່ຳໃດເນາະ. ຖ້າວ່າມັນເປັນແທ່ງທຽນທີ່ຊັດເຈນນີ້ກະງາມຢູ່ເດ້ ແຕ່ວ່າຕົວນີ້ມັນກະມີໄສ້ແດ່ເນາະ. ແຕ່ຫຼັກໆເນາະ ເຮົາກະເບິ່ງຕາມແນວໂນ້ມເນາະ ແນວໂນ້ມເປັນຂາລົງ. ຖ້າວ່າມັນເປັນໄຊເວ ມັນອາດຈະອອກຂຽວແດ່ແດງແດ່ເນາະ ສະຫຼັບກັນໄປ. ມັນຍັງບໍ່ຊັດເຈນຢູ່ໃນເສັ້ນຕົວນີ້ເນາະ ເສັ້ນຕົວນີ້ມັນຕັດກັນບໍ່ງາມເນາະ. ຈັ່ງໃດລູກ ແດງບໍ່? ປຶບ ໂອ້ ເປັນແທ່ງທຽນໂດຈິນ້ອຍໆ ທຸກຄົນເນາະ. ເຫັນບໍ່? ເສັ້ນຕົວນີ້ເນາະ ມັນຕັດກັນລົງມາ ແຕ່ວ່າມັນບໍ່ງາມຄືຕົວນີ້ ເຫັນບໍ່? ຖ້າມັນຕັດກັນງາມນີ້ ມັນຈະເປັນແນວໂນ້ມຂາລົງງາມໆເລີຍເນາະ. ໂອເຄ ມັນພັກໂຕເນາະ ສະຫຼັບເປັນຂຽວທຸກຄົນເນາະ. ໂອເຄ ຄູນເງິນຂຶ້ນໄປ ມາ ຫຼັກໆແລ້ວການເດີນເງິນຂອງເຮົາຕ້ອງເປັນລະບຽບເນາະ. ໂອ້ ໂອ້ ສະວິງແຮງແທ້. ໂອເຄທຸກຄົນ ຂ້ອຍຈະຕາມຂາຍອີກເດີນະ. ຖາມວ່າມັນງາມບໍ່? ມັນໂອເຄບໍ່? ອຸ້ຍ ໂອ້ ຂຶ້ນໄປແຮງແທ້ວະ. ມັນກະບໍ່ປານໃດເນາະ ມັນສະວິງແຮງຕອນທ້າຍເດີທຸກຄົນເດີເນາະ ສະວິງແຮງເນາະ. ຫຼັກໆແລ້ວເຮົາຕ້ອງເດີນເງິນເຊບໆເນາະ ເຊບໆເບົາໆເນາະ ເຊບໆເບົາໆ ຄ່ອຍໆປັ້ນຂຶ້ນໄປ. ບາງຄົນນີ້ກະປັ້ນເກັ່ງເນາະ ງົບ 5 ຫຼຽນ 10 ຫຼຽນ ຂຶ້ນໄປຮອດ 30 40 50 ເນາະ. ແຕ່ວ່າສຸດທ້າຍບໍ່ຖອນກະແຈບຄືກັນໄດ໋ທຸກຄົນເນາະ. ຖ້າງານເຮົາມີກຳໄລຕ້ອງແບ່ງຖອນອອກນຳເນາະ. ໂອ້ ຂຶ້ນໄປໄດ້ເສີຍ ອໍເດີນີ້ ຈັ່ງໃດລູກ? ໂອ້ ທຸກຄົນເນາະ ຂຶ້ນໄປຂຽວເນາະ. ແຮງຊື້ເຂົ້າມາຕອນທ້າຍເດີທຸກຄົນເດີ. ສັງເກດເບິ່ງແທ່ງທຽນໂຕນີ້ເນາະ ແທ່ງທຽນໂຕນີ້ເນາະ ວູດຂຶ້ນໄປຕອນທ້າຍເນາະ. ໂອ້ໂຫ ທະລຸເສັ້ນໂຕນີ້ຂຶ້ນໄປເລີຍເນາະ. ໂອ້ ສະແດງວ່າບໍ່ເປັນເທຣນຂາລົງເດີທຸກຄົນເດີ ອາດຈະເປັນໄຊເວຢູ່ໃນກອບນີ້ເນາະ. ຂຶ້ນມາກະບໍ່ຫຼາຍປານໃດ. ໂອເຄ ຄູນເງິນເນາະ. ມາ ອໍເດີນີ້ທຸກຄົນເນາະ ຕາມຂາຍອີກບາດໜຶ່ງເດີ ຕາມຂາຍອີກກ່ອນບາດໜຶ່ງເນາະ. ໂອ້ຍ ໂອ້ ອັນຕະລາຍທຸກຄົນເນາະ ມັນຄືສະວິງແຮງຕອນທ້າຍແບບນີ້ເນາະ ທັງທີ່ແຮງຂາຍມາເຕັມ 100% ແລ້ວທຸກຄົນເນາະ ແຕ່ວ່າຕອນທ້າຍມັນຂຶ້ນໄດ້ເສີຍເນາະ. ໂອ້ ຫຼັງຈາກທີ່ກົດອອກອໍເດີໄປ ມາທຸກຄົນເນາະ ກາບທອງຄຳນີ້ເລີ່ມສະວິງເນາະຊ່ວງນີ້. ມາ ດຽວມາເບິ່ງນຳກັນ ຖ້າເປັນໄປໄດ້ເນາະ ຖ້າເຮົາວິເຄາະແລ້ວ ກາບມັນບໍ່ເປັນຕາເທຣດ ເຮົາກໍບໍ່ຝືນໄດ້ເນາະ. ເອີຍ ລູກ ຈັ່ງໃດ? ໂອເຄ ນີ້ໄວ້ກ່ອນ. ໂອ້ໂຫ ໂອ້ຍ ອັນຕະລາຍຫຼາຍອາຈານ. ແມ່ນໆໆ ພໍແລ້ວ 4 ຫຼຽນ 5 ຫຼຽນແລ້ວ. ໂອເຄ ໄດ້ກຳໄລໜ້ອຍກະໂອເຄ ເຮົາຍັງດີກວ່າບໍ່ໄດ້ເນາະ ຄ່ອຍເກັບເອົາຮອບລະໜ້ອຍ. ໃຊ່ອາຈານ. ໂອເຄ ຂ້ອຍເອງກໍໄດ້ກຳໄລມາ 29 ຫຼຽນແລ້ວເດເນາະ 29 ຫຼຽນນີ້ກໍຫຼາຍເຕີບແລ້ວເນາະ ແຕ່ວ່າຕົ້ນທຶນເຮົາກໍຫຼາຍເດ້ເນາະ. ໂອເຄ ມາ ຂ້ອຍຈະໄປກັນຕໍ່ອີກເນາະ. ໂອເຄ ອໍເດີນີ້ຂາຍອີກເດີທຸກຄົນເດີ. ມາ ຖ້າສັງເກດເບິ່ງດີໆ ມັນກະບໍ່ເປັນຂາລົງ ແລ້ວກະບໍ່ເປັນຂາຂຶ້ນເນາະ ສ່ວນຫຼາຍຈະເປັນໄຊເວນະ. ເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້. ຖ້າສົມມຸດວ່າໄຊເວນີ້ ເຮົາສັງເກດເບິ່ງເນາະ ທີ່ຜ່ານມາມັນເປັນຂາຂຶ້ນນີ້ເນາະ ໄຊເວນີ້ແນ່ນອນວ່າມັນອາດຈະອອກຂຽວແດ່ ແດງແດ່ເນາະ. ແຕ່ຂ້ອຍແນະນຳເດີທຸກຄົນເດີ ຖ້າສົມມຸດວ່າເຮົາຂາຍເນາະ ເຮົາຕັດສິນໃຈທີ່ຈະຂາຍ ເຮົາຕ້ອງຂາຍໃຫ້ສຸດເນາະ. ໄມ້ນີ້ຂາຍບໍ່ວິນ ເຮົາຕ້ອງຂາຍອີກ ໄມ້ຕໍ່ໄປເຮົາກໍຄູນເງິນກໍຂາຍອີກເນາະ. ເຮົາຂາຍ ຂາຍ ຂາຍໄປ ມັນຕ້ອງມີແດງມາເນາະ ມັນຈະສະຫຼັບຂຽວແດ່ ແດງແດ່ເນາະ ຖ້າວ່າມັນເປັນໄຊເວໄດ໋. ຖ້າເປັນຂາຂຶ້ນແລ້ວເຮົາຕາມຂາຍຢ່າງດຽວນີ້ ໂອ້ ບໍ່ໄດ້ເດ້ເນາະ. ສັງເກດເບິ່ງແນວໂນ້ມດີໆເນາະ ຖ້າເປັນຂາລົງເຮົາກໍຕາມຂາຍ. ມາ ໄປກັນຕໍ່ເນາະ ກຳໄລມາ 39.6 ເນາະ. ໂອ້ຍ ອີກໜ້ອຍດຽວກໍຮອດ 10% ຂອງຕົ້ນທຶນເນາະ. ໂອເຄ ມາ ໄປກັນຕໍ່ ຕາມຂາຍອີກເດີທຸກຄົນເດີ ຕາມຂາຍອີກ. ອໍເດີນີ້ສ່ຽງຢູ່ໜ້ອຍໜຶ່ງເນາະ. ໂອ້ ບໍ່ກາຍເນາະ ບໍ່ກາຍແທ່ງທຽນໂຕນີ້ລົງມາເນາະ. ສະແດງວ່າໂຕນີ້ກະເປັນຖານແນວຮັບນ້ອຍເນາະ. ປັນຖານແນວຮັບນ້ອຍໆເນາະ ລົງມາແລ້ວ ຖ້າວ່າມັນທະລຸລົງມານີ້ເປັນການດີເລີຍເນາະ. ເຫັນບໍ່ ໃສ່ທຽນຕົວນີ້ເນາະ ໂອ້ ສະແດງວ່າບໍ່ລົງມາຕົວະນີ້ ມັນລົງມາທົດສອບເທື່ອທີໜຶ່ງເນາະ ກັບຂຶ້ນໄປອີກ ເທື່ອທີສອງ ຍັງກັບຂຶ້ນໄປອີກເນາະ ສະແດງວ່າຍັງບໍ່ລົງເນາະທຸກຄົນເນາະ. ໂອເຄ ພັກໂຕ ພັກໂຕກ່ອນທຸກຄົນເນາະ. ສັງເກດເບິ່ງແທ່ງທຽນກໍຮູ້ທຸກຄົນເນາະ. ໂອ້ ໂອ້ ທະລຸລົງມາແລ້ວເນາະ ທະລຸລົງມາແລ້ວ. ມັນເປັນແທ່ງທຽນຍາວນີ້ອັນຕະລາຍເນາະ ອັນຕະລາຍ ຢ້ານມັນສະຫຼັບຂຶ້ນໄປໄດ້ເນາະ. ດຽວເບິ່ງເນາະ ເບິ່ງການເຄື່ອນທີ່ຂອງມັນຕອນທ້າຍເນາະ. ໂອເຄທຸກຄົນເນາະ ຂ້ອຍຈະຂາຍອີກບາດໜຶ່ງເດີ ຂາຍອີກກ່ອນເນາະ. ທີ່ຈິງກໍຢ້ານມັນສະຫຼັບຢູ່ເນາະ ມັນຍາວນະ ມັນລົງມາຍາວເກີນໄປ. ໂອ້ ຈັ່ງໃດລູກ? ໂອ້ ອໍເດີນີ້ ມາ ອີກຢ່າງເນາະທຸກຄົນເນາະ ມັນເປັນແທ່ງທຽນກືນກິນລົງມາແດ່ເນາະ ກໍບໍ່ກ້າກົດຊື້ຂຶ້ນໄປເນາະ ເພາະວ່າແຮງຂາຍມັນລົງມາຍາວຈັ່ງຊີ້ນີ້ ມີໂອກາດລົງມາຕໍ່ໄດ້. ແຕ່ວ່າໂຕນີ້ກໍ ໂອ້ ສະແດງວ່າສະຫຼັບເສີຍເນາະ. ໂອ້ ຈັ່ງໃດລູກ? ໂອເຄ ໂອ້ ສະແດງວ່າບໍ່ເປັນເທຣນງາມນະທຸກຄົນເດີ. ມັນອາດຈະຄ່ອຍໆລົງມາເນາະ ລົງມາແລ້ວສະຫຼັບຂຶ້ນໄປເນາະ. ແຕ່ວ່າສັງເກດເບິ່ງໄລຍະຍາວນີ້ ມັນກະເປັນແນວໂນ້ມຂາລົງຢູ່ໃດ໋ເນາະ ເປັນແນວໂນ້ມຂາລົງລົງມາປະມານນີ້. ໂອເຄ ມາ ຄູນເງິນເອົາເນາະທຸກຄົນເນາະ. ຂ້ອຍນີ້ອາໄສໃນການຄູນເງິນເອົາ ອໍເດີນີ້ເດີທຸກຄົນເດີ. ມາ ຂ້ອຍຈະຕາມຂາຍອີກໄມ້ໜຶ່ງເນາະ ຕາມຂາຍອີກໄມ້ໜຶ່ງ ເບິ່ງກ່ອນເນາະ ເພາະວ່າມັນເປັນແທ່ງທຽນຂຽວໃນໂຊນນີ້ເນາະ ເປັນແທ່ງທຽນຂຽວໃນໂຊນນີ້ເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາເປັນແທ່ງທຽນແດງບໍ່ເນາະ ຫຼືວ່າມັນຈະຂຶ້ນໄປທະລຸ. ໂອ້ ໂອ້ ທຸກຄົນເນາະ ສະແດງວ່າທະລຸອີ່ຫຼີເນາະ ລົງມາໄດ້ນະ. ອໍເດີນີ້ເຮົາຍັງເຊື່ອໝັ້ນຢູ່ວ່າຊິລົງມາໄດ້. ໂອ້ ຂຶ້ນໄປສາມແທ່ງທຽນຂຽວງາມໆ. ໂອເຄທຸກຄົນເນາະ ຖ້າວ່າມັນເປັນຂຽວຮອດສາມໄມ້ແລ້ວນີ້ ສະແດງວ່າບໍ່ເປັນຂາລົງແລ້ວເດີທຸກຄົນເດີເນາະ ບໍ່ເປັນຂາລົງລະ. ໂອເຄ ເຫັນບໍ່ ເຮົາຕາມຂາຍຢ່າງດຽວເນາະ ຕາມຂາຍ ຂາຍ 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 ຄືຂ້ອຍເວົ້າເນາະ ສັງເກດເບິ່ງແນວໂນ້ມແລ້ວກໍຕາມຂາຍ ຕາມຂາຍໃຫ້ສຸດ. ມາ ອີກໄມ້ທີສີ່ເນາະ ໄມ້ນີ້ຕ້ອງໄປ 88 ຫຼຽນ. ໂອເຄ ອໍເດີນີ້ຂາຍອີກບາດໜຶ່ງ. ມາ ຖ້າບໍ່ລົງອີກໄມ້ນີ້ ເຮົາຕ້ອງລໍຈັງຫວະດີໆເນາະ. ແຕ່ກໍເຊື່ອໝັ້ນເນາະ ມີໂອກາດລົງມາໄດ້ເນາະ ຖ້າວ່າມັນຂຶ້ນໄປຮອດສີ່ແທ່ງທຽນຂຽວແລ້ວເນາະ. ມາ ອໍເດີນີ້ຈັ່ງໃດລູກ? ບໍ່ວ່າຊິເປັນເທຣນຂາຂຶ້ນງາມແທ້. ໂອ້ ທຸກຄົນເນາະ ຕາມຂາຍຢ່າງດຽວເລີຍ. ໂອ້ ໂອ້ ອັນຕະລາຍເນາະທຸກຄົນເນາະ ທອງຄຳນີ້ອັນຕະລາຍເນາະ. ເອົາ ຄູນເງິນໄມ້ທີສີ່ ຈັ່ງໃດກໍຕ້ອງປິດແດງງາມໆໃຫ້ເຮົາໄດ້ລະ ເພາະວ່າມັນລົງມາຄ່ອນຂ້າງທີ່ຈະຍາວ. ເຮີ້ຍ ນີ້ມັນກໍລຸກ ໂອ້ໂຫ ທຸກຄົນ ໂອ້ຍ ແວັບຂຶ້ນໄປເນາະ ເກືອບ ປາໂທ້ໆໆ ມາເຮັດກັນຄັກແທ້ວະ. ໂອ້ໂຫ ໃຈຫາຍໃຈຄວ່ຳເໝິດ. ໂອ້ ຄິດວ່າຊິຂຶ້ນໄປຂຽວນີ້ຫຍຸ້ງເລີຍໄດ໋ ເອົາພາດສີ່ໄມ້ນີ້ ໂອ້ຍ ອັນຕະລາຍເດ້ເນາະ. ໂອ້ໂຫ ດີແຕ່ວ່າໄມ້ທີສີ່ເຮົາຫວິດເນາະທຸກຄົນເນາະ. ໂອ້ ໂອເຄ ມາ ດຽວຜ່ານກ່ອນເດີທຸກຄົນເດີ ຜ່ານອີກກ່ອນເນາະ ແປັບໜຶ່ງ ເບິ່ງກຳໄລມື້ນີ້ກ່ອນ. ໂອ້ ກຳໄລຫຼາຍນະເນາະ ຍັງເຫຼືອອີກ 20 ປາຍເນາະ. ມາ ທຸກຄົນເນາະ ໃຫ້ກຳໄລຮອດ 400 ນີ້ພັກເນາະ. ມັນມີຊ່ວງໜຶ່ງທີ່ຂ້ອຍເຂົ້າໄປເທຣດອອນລາຍ ຊ່ວງຫົວແລງນີ້ແຫຼະເນາະ ປະມານ 7 ໂມງເນາະ 7 ໂມງ 8 ໂມງ. ຊ່ວງນັ້ນນີ້ເອົາງົບອອກມາຫຼາຍເນາະ ກໍເລີຍໄປໄມ້ໃຫຍ່ ໄດ້ກຳໄລຂຶ້ນມາຮອດ 200 300 ເນາະ 300 ປາຍ. ໂອເຄ ມາ ດຽວໄປອີກຈັກໜ້ອຍເນາະ. ຂ້ອຍນີ້ ຖ້າມື້ໃດທີ່ເທຣດໄດ້ກຳໄລເນາະ ອາດຈະເທຣດໄປຕໍ່ເນາະ. ຖ້າວ່າມື້ໃດທີ່ຕິດລົບລະ ສັງເກດເບິ່ງດີໆເນາະ ເຮົາເທຣດຈັ່ງໃດກໍບໍ່ວິນນີ້ ເຮົາຈະບໍ່ເທຣດເນາະ. ມາ ໄປກັນຕໍ່ເດີທຸກຄົນເດີ. ໂອເຄ ສ່ວນຫຼາຍກໍຄ່ອຍໆປັ້ນເອົາເນາະ ເຖິງແມ່ນວ່າມີງົບຫຼັກ 2000 3000 ຂ້ອຍກໍໄປໄມ້ລະ 40 50 ກ່ອນ. ໂອເຄ ຂາຍເດີທຸກຄົນເດີ ຂາຍ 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 ຂາຍ. ໂອ້ ສະໄລແຕ່ເວົ້າເນາະ ຂາຍ ຂາຍຢ່າງດຽວ. ໂອ້ ມາ ສັງເກດເບິ່ງມັນຍັງເປັນແນວໂນ້ມເນາະ ແນວໂນ້ມຂາລົງ. ເນາະ ແນວໂນ້ມຂາລົງຢູ່ ກໍເລີຍຕາມຂາຍເດີ ຕາມຂາຍຢ່າງດຽວເນາະ. ທຸກຄົນເບິ່ງທີ່ຂ້ອຍອອກອໍເດີເນາະ ຂາຍ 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 ໂອ້ໂຫ ຂຶ້ນໄປໄດ້ເສີຍທຸກຄົນ. ໂອ້ ທອງຄຳອັນຕະລາຍແທ້ວະ ທອງຄຳອັນຕະລາຍໂພດ ເຫັນວ່າກະດາ. ໂອເຄ ວິນງາມໆ ອໍເດີນີ້. ໂອເຄ ທຸກຄົນເນາະ ມາ ອີກໄມ້ໜຶ່ງເດີ ອີກໄມ້ໜຶ່ງເນາະ. ຖ້າວິນອີກໄມ້ໜຶ່ງນີ້ ເຮົາຈະພັກເນາະ. ໂອ້ ໄມ້ນີ້ໜ້າຈະປະມານ 12 13 ຫຼຽນເນາະ ປະມານ 13 ຫຼຽນເນາະ ເຮົາຊິໄດ້ຕາມເປົ້າເນາະ. ມາ ຂ້ອຍຈະໄປ 14 ຫຼຽນເດີ ເບົາໆ ເນາະ. ໂອເຄ ອໍເດີນີ້ເດີທຸກຄົນເດີ ອໍເດີນີ້ ຂາຍເດີ ຂາຍ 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 ຂາຍຢ່າງດຽວມື້ນີ້ ຂາຍຈົນລວຍນະມື້ນີ້ນະ. ມາ ຖ້າວ່າແທ່ງທຽນນີ້ເປັນແດງເນາະ ເຮົາຈະໄດ້ຕາມເປົ້າ ເຮົາຈະພັກເນາະ. ກຳໄລຮອບນີ້ບໍ່ໄດ້ຫຼາຍເດີເນາະ 40 ປາຍເນາະ ຕອນນີ້ 42 ຫຼຽນ. ຈັ່ງໃດລູກ? ໂອ້ ຂຶ້ນໄປເກັບເອົາໄຊຍາວແທ້ ວ່າບໍ່ໄດ້ເດ້ ຕອນທ້າຍມັນອາດຈະລົງມາໄດ້ທຸກຄົນເນາະ. ມາ ເຮົາມາເບິ່ງນຳກັນວ່າແທ່ງນີ້ຈະຕາມເປົ້າບໍ່? ໂອ້ໂຫ ປາດ ທຸກຄົນເນາະ ຂຶ້ນໄປຍາວແທ້. ໂອເຄ ອາໄສຕ້ອງໄດ້ຄູນເງິນອີກໄມ້ໜຶ່ງທຸກຄົນເນາະ ຍັງບໍ່ໄດ້ຕາມເປົ້າເທື່ອ. ໂອ້ ຂຶ້ນໄປເກັບເອົາໄຊມັນເນາະ ທີ່ຈິງມັນກໍລົງມາແດງຮອດສອງໄມ້ເນາະ ສາມໄມ້ ແດງສາມໄມ້ເນາະ ມັນຈະປ່ຽນມາເປັນຂຽວ. ໂອເຄ ມາ ໂອເຄເນາະທຸກຄົນເນາະ ຄູນເງິນເດີ ອໍເດີນີ້ຈະໄປຢູ່ທີ່ 28 ເນາະ 28 ເລີຍ 29 ເລີຍ ຊື້ເດີ. ມາ ມາຊື້ໄມ້ສຸດທ້າຍທຸກຄົນເນາະ. ໂອ້ ໂອ້ໂຫ ຂຶ້ນໄປຂຽວທຸກຄົນ ຂຶ້ນໄປເປັນສາມແທ່ງທຽນຂຽວເລີຍບາດນີ້. ເອົ້າ ເມື່ອກີ້ນີ້ມັນຍັງເປັນແດງຢູ່ດີໆ ເນາະ. ໂອ້ໂຫ ເອົາແລ້ວບາດນີ້ ມາລຸ້ນມານຳກັນທຸກຄົນເນາະ ເຮົາຈະໄດ້ຕາມເປົ້າບໍ່ມື້ນີ້? ໂອ້ຍ ກາບທອງຄຳອັນຕະລາຍເນາະ ສະວິງແຮງ ສະວິງແຮງຂະໜາດເນາະ. ໂອ້ ຈັ່ງໃດ ຄັນວ່າຂຶ້ນໄປແຮງກໍຂຶ້ນໄປໃຫ້ສຸດຕິເນາະ. ຈັ່ງໃດລູກພໍ່? ໂອ້ ບໍ່ໄດ້ທຸກຄົນເນາະ ເສຍດາຍມັນຂຶ້ນໄປກ່ອນເດີທຸກຄົນເດີເນາະ. ຫຼັງຈາກທີ່ເຮົາກົດອໍເດີໄປເນາະ ແທ່ງທຽນນີ້ມັນຂຶ້ນໄປຂຽວກ່ອນ. ໂອ້ ຖ້າບໍ່ນັ້ນນີ້ລຽບຮ້ອຍໃຫ້ເຮົາເລີຍເນາະ ຖ້າບໍ່ນັ້ນນີ້ລຽບຮ້ອຍເລີຍ. ມາ ໃນເມື່ອໄດ້ຕາມຊື້ແລ້ວກໍຕ້ອງຕາມໃຫ້ສຸດເດີທຸກຄົນເດີເນາະ. 30 ອໍເດີນີ້ຕ້ອງໄປເຄິ່ງໜຶ່ງເນາະ ກໍຄື 60. ໂອເຄ ຕາມຊື້ອີກ ມາ ຕາມຊື້ຂຶ້ນໄປແລ້ວທຸກຄົນເນາະ. ໄມ້ນີ້ຄູນເງິນໄປໄມ້ທີສາມເນາະ. ຈັ່ງໃດເຮົາກໍຕ້ອງເອົາກຳໄລໃຫ້ຕາມເປົ້າແລ້ວມື້ນີ້ເນາະ. ໂອ້ຍ ຍັງເຫຼືອອີກໄມ້ສຸດທ້າຍເທົ່ານັ້ນນະເນາະ. ມາ ດຽວເຮົາມາລຸ້ນມານຳກັນ ວ່າໄມ້ນີ້ຈະເປັນໄມ້ສຸດທ້າຍຂອງເຮົາບໍ່? ໂອ້ ຂຶ້ນຂຽວລະ. ໂອ້ ຍັງສະຫຼັບລົງມາແດງຢູ່ເນາະ. ໂອ້ໂຫ ສະວິງແຮງແທ້ລູກ. ອຸດສ່າມາຊື້ຊ່ວງທ້າຍເດ້ເນາະ ກ່ອນໜ້າຫັ້ນຂາຍຢ່າງດຽວເນາະ. ໂອ້ ທຸກຄົນເນາະ ໂອ້ ບໍ່ຂຶ້ນ. ໂອ້ໂຫ ຊື້ນີ້ບໍ່ໄດ້ເລີຍທຸກຄົນເນາະ. ຄິດວ່າເສັ້ນຕົວນີ້ຕັດຂຶ້ນເນາະ ເສັ້ນຕົວນີ້ຕັດຂຶ້ນແລ້ວເນາະ ມັນຈະເປັນຂາຂຶ້ນ. ກ່ອນໜ້ານີ້ຂ້ອຍຂາຍໄມ້ໜຶ່ງເນາະ ຂາຍແລ້ວກະຊື້ ຊື້ ໂອເຄ ມາ ຄູນເງິນອີກເດີທຸກຄົນເດີເນາະ. ເຮົາຈະຄູນສອງໄປ ອໍເດີນີ້ ມາ ຈັດເຕັມທຸກຄົນ ຕາມຊື້ເລີຍ. ຊື້ໄມ້ທີສາມເນາະ ມາ ໄມ້ນີ້ຕ້ອງຂຶ້ນຂຽວໃຫ້ເຮົາໄດ້ລະ ລົງມາແດງຍາວຂະໜາດນີ້ ກາລັນຕີໄດ້ເລີຍເນາະ ກາລັນຕີໄດ້ເລີຍເນາະ. ມາລຸ້ນມານຳກັນ ສະຫຼັບຂຶ້ນໄປຂຽວຍາວໆໃຫ້ເຮົາໄດ້ບໍ່ເນາະ. ໂອ້ ຈັ່ງໃດ ອໍເດີນີ້ໄປຢູ່ທີ່ 120 ຫຼຽນເດີທຸກຄົນເດີ. ທີ່ວ່າໄປຫຼາຍຈັ່ງຊີ້ນີ້ ເກີດຈາກອໍເດີທຳອິດທີ່ຂ້ອຍອອກໄປເນາະ ອອກໄປ 14 ອອກໄປ 29 ອອກໄປ 60 ອໍເດີນີ້ກໍເລີຍໄປ 120 ເນາະ. ຂ້ອຍບໍ່ໄດ້ແບບໄປຫຼາຍບາດດຽວເນາະທຸກຄົນເນາະ. ອ້າວ ເງິນບໍ່ເດ້ງ ໂອ້ຍ ກໍຄືບໍ່ເດ້ງໃຫ້ດີໃຈແດ່ເນາະທຸກຄົນເນາະ. ໂອເຄ ວິນເດີທຸກຄົນເດີ ມື້ກີ້ນີ້ວິນເນາະ. ເຫັນບໍ່ ເຮົາວິນໄປເນາະ. ດຽວມາເບິ່ງກຳໄລ ໂອ້ໂຫ ຍັງອີກຫຼຽນດຽວເນາະທຸກຄົນເນາະ ອີກຫຼຽນດຽວ. ໂອເຄ ບໍ່ເປັນຫຍັງ ມາ ທຸກຄົນເນາະ. ສຳລັບຮອບນີ້ນີ້ ເຮົາຈະພໍເນາະ ເອົາກຳໄລສ່ຳນີ້ແຫຼະເນາະ. ຮອບນີ້ບວກມາ 67 ຫຼຽນເນາະທຸກຄົນເນາະ. ຂ້ອຍເອງກໍເຈັບຄໍແດ່ເນາະ ເ ຈັບຄໍແດ່ ເວົ້າສຽງດັງບໍ່ໄດ້ທຸກຄົນເນາະ ແຕ່ວ່າກຳໄລເດີ ຫຼັກໆໃຫ້ເດີນເງິນເຊບໆເນາະ. ມີຄົນພິມມາຕອນນັ້ນວ່າບໍ່ເຫັນຈໍເນາະ ທີ່ຈິງຂ້ອຍແຊໄວ້ແຕ່ດົນແລ້ວທຸກຄົນເນາະ ຖ້າວ່າບໍ່ເຫັນນີ້ໃຫ້ອອກແລ້ວກໍເຂົ້າໃໝ່ເນາະ ຈະເຫັນແນ່ນອນເນາະ. ໂອເຄທຸກຄົນເນາະ ສຳລັບຊ່ວງນີ້ຖ້າວ່າເຮົາເບິ່ງກຣາຟດີໆແລ້ວ ມັນຈະເປັນໄຊເວເນາະ ຖ້າວ່າທຸກຄົນຊິເທຣດເນາະ ແນະນຳເລີຍເນາະ ຖ້າເຮົາຕາມຊື້ ເຮົາຕ້ອງຕາມໃຫ້ສຸດເນາະ ມັນບໍ່ເກີນສອງ ຫຼືວ່າສາມໄມ້ເນາະ ເຫັນບໍ່ ໄມ້ທີສີ່ມັນຈະວິນເນາະ ຖ້າເຮົາຕາມແທ້ໆນີ້ຕ້ອງຕາມໃຫ້ສຸດເນາະ ຖ້າວ່າຕາມຂາຍກໍຕ້ອງຕາມໃຫ້ສຸດເນາະ ຄູນເງິນເອົາ ມັນບໍ່ເກີນສາມ ຫຼືວ່າສີ່ໄມ້ເນາະ. ຖ້າວ່າມັນເປັນໄຊເວນະ ຖ້າເປັນຂາຂຶ້ນຈັ່ງຊີ້ນີ້ ໂອ້ ອັດຕາການຊະນະສູງເນາະ ເຂົາຈະວິນລົວໆເລີຍເນາະ. ໂອເຄທຸກຄົນເນາະ ເປັນຈັ່ງໃດມື້ນີ້ ມີໃຜກຳໄລບໍ່ເນາະ? ສຳລັບຮອບນີ້ກໍເອົາໄວ້ປະມານນີ້ທຸກຄົນເນາະ ໄວ້ມື້ໜ້າເຈີກັນເດີເນາະ. ຮອບນີ້ກໍທັງເຈັບຫົວເຈັບຄໍແດ່ ແຕ່ວ່າກໍເປີດມີດຕິ້ງເທຣດເນາະ ມາ ທີມງານຂໍມາກໍເລີຍຈັດໃຫ້ເນາະ ເຖິງຊິເຈັບຫົວເຈັບຄໍກໍເປີດໃຫ້ທຸກຄົນເນາະ ຈັດໄປ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ ຫວັງວ່າທຸກຄົນຈະມີກຳໄລເນາະ. ເອົາ ໄວ້ເປັນມື້ໜ້າເຂົ້າມາເທຣດມ່ວນໆນຳກັນໃໝ່ເນາະ. ບາຍບາຍທຸກຄົນ ເຈີກັນໃໝ່ຮອບຕໍ່ໄປເດີ.